ດີພີ່ນ້ອງ, ມື້ນີ້ຫຼານເຂົ້າໂຮງຮຽນເຄິ່ງມື້, ຂັບລົດກັບເຂົ້າມາຮັບຫຼານ. ມື້ເຊົ້ານີ້ກໍມາສົ່ງຕອນ 7 ໂມງປາຍ, ແລ້ວ 10 ໂມງໄດ້ມາຮັບອີກ ເພາະວ່າຫຼານເຂົ້າໂຮງຮຽນແຕ່ເຄິ່ງມື້ມື້ນີ້. ກຳລັງຂັບລົດເຂົ້າມາໂຮງຮຽນ ເພື່ອຈະມາລໍຖ້າຫຼານ. 10 ໂມງເຄິ່ງຫຼານຈະອອກມາຈາກຫ້ອງຮຽນ, ເລີກອອກໄວມື້ນີ້, ຮຽນແຕ່ເຄິ່ງມື້. ພໍ່ຕູ້ກໍໄດ້ມາຮັບຫຼານຄືເກົ່າ, ກຳລັງຂີ່ລົດມັນຕາມທາງເຂົ້າເດີ່ນໂຮງຮຽນ ພີ່ນ້ອງເອີຍ. ບັນຍາກາດທາງເຂົ້າໂຮງຮຽນກໍຊິເປັນປະມານນີ້ແຫຼະພີ່ນ້ອງ, ສະອາດງາມຕາໂຮງຮຽນເຂົາເຈົ້າ, ບ່ອນຫຼິ້ນກິລາມີຫຍັງມີເບິດພີ່ນ້ອງເອີຍ, ເດີ່ນກິລາກໍບັກຄັກໆ. ອັນນີ້ແມ່ນເຂົ້າໂຮງຮຽນ ທາງໜ້າໂຮງຮຽນພີ່ນ້ອງ, ລົດນາຍຄູ ລົດພວກພໍ່ແມ່ນັກຮຽນມາລໍຖ້າ. ເຂົ້າມາເດີ່ນໂຮງຮຽນແລ້ວ ກໍຊິເປັນປະມານນີ້. ຕອນນີ້ກໍພໍດີ 10 ໂມງຕົງ, ຈັກໜ່ອຍກໍຫຼານກໍອອກມາແລ້ວ. ອັນນີ້ແມ່ນໂຮງຮຽນພີ່ນ້ອງ, ໂຮງຮຽນ ຄັນເວົ້າແລ້ວກໍແມ່ນ ມ.4 ມ.3 ມ.4 ຄັນບ້ານເຮົາ, ແຕ່ວ່າເຂົາຮ້ອງຫ້ອງ 8 ຫ້ອງ 9 ຫ້ອງ 9 ຫ້ອງ 10. ຈອດກ່ອນພີ່ນ້ອງເອີຍ, ຮອດແລ້ວ ຮອດທ່າຢູ່ທາງໜ້ານີ້ລະ. ບັນຍາກາດກໍຊິເປັນປະມານນີ້. ບາຍບາຍເດີພີ່ນ້ອງເດີ.